ເກັບຜັກ. ເກັບຜັກ ໄປເອົາຜັກຢູ່ປ່າບໍ່? ຢູ່ຫ້ວຍ. ຢູ່ຫ້ວຍ. ສ່ວນຫຼາຍຜັກຫຍັງເຮົາໄດ້? ຜັກກູດ. ຜັກກູດ. ຜັກຫຍັງ? ຜັກອີເລີດ. ຜັກອີເລີດ ຜັກນ້ຳ. ອໍ ມີເນາະ. ໂອ້ ສ່ວນສາວນິງເພິ່ນຫາກະມາທາງໄຮ່ ສ່ວນສາວດວນເພິ່ນກະເມື່ອຍ ຕຳຫູບອີກ. ມື້ນີ້ນ້ອງກະຊິພາເຮົາເຂົ້າປ່າ. ປ່າຢູ່ໃສນ້ອງ? ປ່າຢູ່ພຸ້ນ. ເຂົ້າແລ້ວບໍ່ຕ້ອງອອກເດີມື້ນີ້ເດີ ໃຫ້ຊາວບ້ານໄປຫາເຮົາ. ຢອກນ້ອງເດີທຸກຄົນ. ເບິ່ງສະພາບເສັ້ນທາງນ້ອງໄປຫາຜັກ ກະແມ່ນຄືນ້ອງເວົ້າ ຖ້າບໍ່ໄດ້ຜັກ ໜ້າຊິບໍ່ກັບ. ອັນນີ້ລະເສັ້ນທາງ ເຫັນບໍ່? ໜ້າຊິລົງປ່າແນ່ນອນ. ມ່ວນຫຼາຍ. ກະຢູ່ຮອດດົງເລີຍທຸກຄົນ. ອ່ອນສ່ຳນີ້ກໍນ້ອງບໍ່ເອົາເດ້ ສ່ຳນີ້ເດ້. ແມ່ນ. ນີ້ທຸກຄົນ ນ້ອງບໍ່ເອົາເລີຍສ່ຳນີ້. ເອົາໂຕອ່ອນໆ ເອົາໂຕງາມໆ ນ້ອງວ່າ. ຄັນເລືອກຜູ້ບ່າວກໍເລືອກຜູ້ຫຼໍ່ໆເດ້. ແມ່ນບໍ່ສາວໜຶ່ງ? ຄັນຜູ້ບ່າວເຈົ້າຊິເລືອກຫຼໍ່ ຫຼືວ່າເຈົ້າຊິເລືອກຄົນທີ່ຈິງໃຈ? ວ່າຫຼໍ່ກໍໄດ້. ສະບາຍດີສາວນິກ ສາວນິງ ນິງເນາະ. ຕອນນີ້ຊິພາອ້າຍໄປໃສ? ເກັບຜັກ. ເກັບຜັກ ໄປເອົາຜັກຢູ່ປ່າບໍ່? ຢູ່ຫ້ວຍ. ຢູ່ຫ້ວຍ. ສ່ວນຫຼາຍຜັກຫຍັງເຮົາໄດ້? ຜັກກູດ. ຜັກກູດ. ຜັກຫຍັງ? ຜັກອີເລີດ. ຜັກອີເລີດ ຜັກນ້ຳ. ອໍ ມີເນາະ. ໂອ້ ທຸກຄົນ ມື້ນີ້ເຮົາກະຊິພາອ້າຍຫາຢູ່ຫາກິນເນາະ. ອ້າຍກະຊິຕາມຕິດວິຖີຊີວິດນ້ອງ. ອັນນີ້ເປັນບ້ານນ້ອງທຸກຄົນ ຄວາມຝັນນ້ອງ. ຕອນນີ້ຢາກໄດ້ເຮືອນຄົວ ເພິ່ນວ່າຢາກແປງເຮືອນອັນນີ້ ກະຊິຕໍ່ໃຫ້ມັນເປັນໃຫຍ່ໆ ນິດໜຶ່ງ. ໄປ ຊິໄປທາງໃດເນາະບັດນີ້? ຫາຜັກ ໄປທຸກຄົນ. ໄປສວນໝູ່ບໍ່ນ້ອງ? ໄປສວນສາວຫຍັງ? ສາວດວນ ສາວດວນ. ເອົ້າ ທຸກຄົນ ສາວລາວ ສາວອັນນິງ ສາວນິງຄົນງາມເນາະ. ແມ່ນ ນ້ອງເພິ່ນບອກວ່າຊິພາບ່າວໄຊໄປເບິ່ງບ່ອນຫາຢູ່ຫາກິນ ກໍຄືເກັບຜັກຍາມມື້ແລງທຸກຄົນເລີຍ. ພູເຂົາບໍ່ທາງນັ້ນບໍ່ນ້ອງ? ພູເຂົາເນາະ. ໜ້າຈະມີສັດຫຼາຍເດ້ ມີລີງ ມີຂະແດງຫຼາຍເນາະ. ທາງນີ້ເປັນປ່າອຸດົມສົມບູນທຸກຄົນ. ພູນີ້ລະ ບ່າວຕາປີນຕອນປີ 2010 ໂອ້ ເກືອບຊິຕາຍ ເພື່ອຊິຮອດພຸ້ນ. ແມ່ນບໍ່? ເອີ ມັນຈະເປັນເສັ້ນທາງ ເຂົາເຈົ້າເຮັດໄຮ່ເຮັດສວນວິດນີ້ເດ້ ເຂົາເຈົ້າປີນເດ້. ເອີ ໄປດົງ ເອີ ເປີດໃຫ້ ໄມ່ເວົ້າພາສາລາວ ແລ້ວເວົ້າພາສາບາງກອກເນາະ. ເອີ ພາສາຫຍັງກໍໄດ້ ບ່າວຕາໄປໄດ້ເບິດ. ພາສາຫວຽດກໍໄດ້ ເກັ່ງເນາະ ບຣູກໍໄດ້ ຕະໂອ້ຍກໍໄດ້. ເອີ ຕະດັງໂຕຍ ໂຕຍເຈົ້າບໍ່ຮູ້ເລີຍ ຮູ້ແຕ່ບາງກອກເນາະ. ເອົາ ບັນຍາກາດໝູ່ບ້ານນີ້ກະ ບ້ານຫຼັງຄາເຮືອນເປັນເຮືອນໃຫຍ່ເດ້ທຸກຄົນ ແຕ່ເຮືອນນ້ອງມັນນອກຈາກເຮືອນເຂົາເຈົ້າເປັນເຮືອນນ້ອຍໆ. ນ້ອງກະດຳລົງຊີວິດສຸດຍອດຫຼາຍ ຂະຫຍັນ. ເຮືອນເຈົ້າບໍ່ມີນາເນາະ? ໃຜເດັ່ນດົງນະ? ເອີ ສາວດວນ ສາວດວນຢູ່ເຮືອນຢູ່ຊານເພິ່ນວ່າທຸກຄົນ. ເອົາ ພານ້ອງເຂົ້າປ່າກ່ອນ. ອັນນັ້ນກໍຜູ້ສາວບໍ່? ຮະ? ຜູ້ສາວບໍ່? ບ້ານສວນຜູ້ສາວ ບ້ານສວນເດີ. ສຽງມັນຕາຍແລ້ວ. ກໍໝໍກີ ຈູ້ເຈີໝໍກີ ອັນຄືລະໝໍກີ ອາມັນນະ ລະກອຍລາດເອ. ໄປເອົາເດີ ເບິ່ງລົດເດີ ຄັນຖ້າເດະຖືກແດດ ເອົາໂຍງເຂົ້າໃນ. ອັນນີ້ເປັນບ້ານສາວຫຍັງ ສາວດວນເນາະ. ຢູ່ເຮືອນບໍ່ ສາວດວນ ຊິໄດ້ພໍ້ຫຼືບໍ່ທຸກຄົນ? ສະບາຍດີສາວດວນ. ສະບາຍດີ ສາວດວນກັບ ຄືວ່າບໍ່ໄດ້ພໍ້ເຈົ້າມື້ນີ້ເນາະ. ອັນນີ້ຄືຊ້າງເຜືອກໃນປ່າເລິກສອງຄົນ ໜ້າຮັກຫຼາຍເດີທຸກຄົນ. ພາເຮົາເຂົ້າປ່າຫາຢູ່ຫາກິນ ເລາະຫ້ວຍເລາະເຊ ຫາຜັກອີ່ຫຍັງຕ່າງໆ ກິນອີ່ຫຍັງກໍເອົາ ຖ້າເຫັນໃຈກໍເກັບເມືອບ້ານເນາະ. ແມ່ນບໍ່ສາວໜຶ່ງ? ງາມຫຼາຍເລີຍ. ຕາມຕິດຊີວິດຊາວລາວທຸກຄົນ ໃຫ້ທຸກຄົນໄດ້ຊົມນະ. ມື້ນີ້ມາຢູ່ບ້ານໃນພູເຂົາ ໄປເບິ່ງວ່ານ້ອງໆເຂົາຫາ ເປັນໝູ່ບ້ານທີ່ຊາວລາວ ໝູ່ບ້ານຊາວລາວທີ່ບໍ່ໄດ້ທາກະແປງເລີຍເດ້ ງາມແບບທຳມະຊາດເລີຍ. ເອົ້າ ອັນນີ້ຜູ້ບ່າວເຈົ້າບໍ່? ໄປທາງໃດກໍເຫັນອ້າຍເພິ່ນຕະຫຼອດສອງຄົນນີ້ ໂອ້ຍເນາະ. ວິວງາມເດ້ທຸກຄົນ ໃນໝູ່ບ້ານນີ້ນະ ທຳມະຊາດ. ຄັນໄປຍາມໜ້າໜາວໄປມ່ວນເດ້. ແມ່ນ. ວິວທຳມະຊາດ. ຄັນໜ້າໜາວນີ້ ໜາວແຮງເນາະ ບ້ານເຈົ້າເນາະ. ໂອ້ ເປັນຕິດກັບຕີນພູເຂົາ. ໄປຊື້ເປັບຊີກ່ອນນ້ອງ. ຄັນບໍ່ມີເປັບຊີ ອ້າຍກໍໄປບໍ່ໄດ້ເດ້. ຮ້ອນຫຼາຍ. ຊື້ແນວເຕີມພະລັງແປັບໜຶ່ງ. ແມ່ນ ເຕີມເຢັນໆແດ່. ປ້າ ທຸກຄົນ ພູເຂົາສຸດຍອດຫຼາຍເລີຍພີ່ນ້ອງ. ແມ່ນ. ຄັນມາເຂດນີ້ກະຊິແນມເບິ່ງທາງໃດ ມັນຈະມີກຸງເທບໝົດ ເປັນຕຶກໝົດ ຕຶກປ່າຕຶກດົງພີ່ນ້ອງເອີຍ ບໍ່ແມ່ນຕຶກບ້ານຄົນເດີທຸກຄົນ. ອັນນີ້ກໍຫ້ອງນ້ຳແມ່ນບໍ່ພີ່ນ້ອງ? ເປັນຕາສະອອນເດ້ໝູ່ບ້ານນີ້ ຫ້ອງນ້ຳຫຼາຍໆເລີຍ ແຕ່ລະຫຼັງຄາເຮືອນມີຫ້ອງນ້ຳເບິດ. ເອົາ ທຸກຄົນ ຫຼັງຈາກນັ້ນເຮົາຊິຊື້ເພີ່ມພະລັງກ່ອນຈັກບາດ ຖ້າບໍ່ໄດ້ເພີ່ມພະລັງ ຢ້ານນ້ອງຫາຜັກບໍ່ເຫັນ ຫຼົງກາງທາງ. ເອີ ຫຼົງກາງທາງເດ້. ສ່ວນສາວນິງເພິ່ນຫາກະມາທາງໄຮ່ ສ່ວນສາວດວນເພິ່ນກະເມື່ອຍ ຕຳຫູບອີກ. ມື້ນີ້ນ້ອງກະຊິພາເຮົາເຂົ້າປ່າ. ປ່າຢູ່ໃສນ້ອງ? ປ່າຢູ່ພຸ້ນ. ເຂົ້າແລ້ວບໍ່ຕ້ອງອອກເດີມື້ນີ້ເດີ ໃຫ້ຊາວບ້ານໄປຫາເຮົາ. ຫຍອກນ້ອງເດີທຸກຄົນ ຫຍອກນ້ອງ ເພາະວ່ານ້ອງໆກະໜ້າຮັກຫຼາຍ ໄດ້ເຫັນບອມຕາຄັ້ງແລກເດີທຸກຄົນ. ນ້ອງບໍ່ໄດ້ສອນຂຽດບໍ່? ສອນຂຽດ ກາງຄືນສອນບໍ່? ຂີ້ຄ້ານ. ຄັນສອນນີ້ໄດ້ເດ້ນ້ອງເອີຍ ໄດ້ອີ່ຫຼີເດ້. ເອີ ຄັນຊິແລ່ນນີ້ລະວັງຄັນໜ້ານີ້ໝຸນໝົດ. ນີ້ທຸກຄົນ ໂອ້ຍ ວິວພູເຂົາອ້ອມເລີຍເດ້ໝູ່ບ້ານນີ້ ຖ້ານ້ຳຍາມອັນນັ້ນ ກ່ຽວເຂົ້າ ຫຼືວ່າດຳນານີ້ສຸດຍອດເລີຍທຸກຄົນ. ແມ່ນ. ເຄີຍມາເທື່ອໜຶ່ງແຫຼະ ຊ່ວງລະດູຝົນນະ ປາກະຫຼາຍບ້ານນີ້ນະ. ຕາມຕິດຊີວິດສາວດວນກັບສາວອານິງມື້ນີ້ ນ້ອງ ສາວອານິງ ສາວລາວໝູ່ບ້ານນີ້ 36 ຄົນ ເຮົາໄດ້ພໍ້ມື້ນີ້ແຄ່ສາມຄົນ. ສ່ວນສາວສຸກເພິ່ນຈັກໄປໃສເລີຍເນາະ. ແມ່ນ. ໂອ້ ນ້ຳນີ້ອາບໄດ້ເນາະ ໄດ້ບໍ່? ໄດ້. ໂອ້ ຄັນອາບນ້ຳນີ້ແລ້ວ ພໍດີກັບແຕ່ນີ້ຮອດເຮືອນຄັນເບິດ. ບ້ານນີ້ບໍ່ມີຄວາຍຫຼາຍເດ້. ເອີ ເບິ່ງທຸກຄົນ ສະພານທຸກຄົນເດ້. ມີທາງຄືກັນບໍ່? ໂອ້ ລະວັງເດີອ້າຍບຸນຕາເອີຍ. ອີກບໍ່ດົນສະພານນີ້ ຄັນໜ້າຝົນໜ້າຊິຫັກເລີຍເນາະ. ເວລາຍາມນັ້ນນ້ອງໆກະ ຊາວບ້ານເຂົາເຈົ້າຕ້ອງຕັດໃໝ່ບໍ່? ບໍ່ນ້ອງ ສະພານນີ້ບໍ່? ຄັນສະພານນີ້ອັນຕະລາຍເດ້ນ້ອງເອີຍ ຄັນບໍ່ໄດ້ຕັດໃໝ່. ອັນນີ້ເປັນໜອງປາບໍ່? ໂອ້ ປາຊິວຫຼາຍເນາະທຸກຄົນ. ຫຼາຍທຸກຄົນ ກຸ້ງກໍຄືຊິຫຼາຍເນາະ. ໂອ້ ຫອຍກໍຫຼາຍ. ໂອ້ ຫອຍກໍຫຼາຍ ປາກໍຫຼາຍເດ້ທຸກຄົນ. ແນມເບິ່ງເທົ່າໃດ ພູເຂົາລ້ວນໆ ຢ່າງດຽວເລີຍ. ມີແຕ່ເຂົາ ມີແຕ່ເຂົາ ບໍ່ໄກເລີຍ. ແມ່ນ. ເອົາ ເຂົ້າປ່າກັບສາວລາວສອງຄົນ ອັບເດດວິຖີຊີວິດນ້ອງ. ເບິ່ງອາກາບໍ່? ເອີ ເພິ່ນວ່າ ເອີ ອາກາບໍ່ມີປາ. ຜູ້ ເພິ່ນໃສ່ມອງ ຫາຍິງປາໄປຟອມ. ຈຸດນີ້ມີສັນຍານໃນຈຸດນີ້ໄດ໋ເນາະ ນີ້ຈຸດນີ້ ຢູ່ເທິງພຸ້ນ. ເອີ ອັນນັ້ນ ອັນນີ້ກໍມີຢູ່. ເອີ ມີສັນຍານຢູ່. ໂອ້ ເປັນຕາສະອອນເນາະ. ແມ່ນ. ເຂົ້າມັນງາມເດ້ ບໍ່ໃສ່. ໂອ້ ເພາະວ່າຝຸ່ນທຳມະຊາດມັນລົງມາແຕ່ພູເດ້. ຝຸ່ນໃບໄມ້ເຂົາຖາງໃຫ້ ມັນກໍໄຫຼສູ່ຈຸດນີ້. ເພາະວ່າໄດ້ຍິນຂ່າວໆ ເຂົາວ່າປີໜຶ່ງໄດ້ 200 300 ກໍມີ. ໂອ້ ນາແຕ່ບໍ່ຫຼາຍບໍ່ກວ້າງ ເຫັນບໍ່? ສ່ວນສາວນິງບອກວ່າ ນີ້ໆ ໂລດ ໝ່ອງເອົາຜັກ ແຕ່ຕອນນີ້ຍັງບໍ່ເຄິ່ງທາງ. ເອົ້າ ບໍ່ແມ່ນເຮົາຊິປີນພູເຂົາພຸ້ນບໍ່? ໂອ້ ປີນພູເຂົາກໍແມ່ນທຳມະດາທຸກຄົນເອີຍ. ພະລັງເຮົາມີແຕ່ຊິຕຸກ ມັນກໍຊິບໍ່ໄຫວແລ້ວ. ເອີ ຄ່ຳວັນໃດກໍນອນເລີຍ. ເອີ ເຊົ້າແລ້ວກໍໄປອີກ. ເອີ ນີ້ແຫຼະທຸກຄົນເອີຍ ວິຖີຊີວິດຊາວລາວ ຫາຢູ່ຫາກິນ. ໂອ້ ຍອມຮັບວ່າ ຂະໜາດເຂົາບອກວ່ານີ້ໆ ນີ້ໆ ນີ້ ເວົ້າເລີຍໄປຍາກ. ຄັນເຂົາບອກໄກອີ່ຫຼີກໍ ໂອ້ຍ ຫຼາຍກິໂລ ຫຼາຍກິໂລ. ຄັນເຂົາບອກນີ້ໆ ນີ້ໆ ຍ່າງໄປເລີຍ. ຄັນເຂົາບອກວ່າຖືລົດຈັກລະລີບຖືໂລດ. ເອີ ນີ້ສະພານຕະຫຼອດເລີຍ ສະພານໄທລາວ. ນີ້ຂຽດຫຼາຍເດ້ຈຸດນີ້ເດ້. ແມ່ນ. ຂຽດອອກຫຼາຍເດ້. ຄືວ່າຕາໄປຊ້ອນປາກັບ ບໍ່ແມ່ນຊ້ອນປາ ຊ້ອນຂຽດກັບສາວລາວບ້ານປາເຊຍ. ປູ້ ເປັນຕາສະອອນເລີຍ ໄດ້ຂຽດສຸດຍອດເລີຍ. ບ້ານພູດົງມີກໍຫຼາຍເດ້. ຫຼາຍຢູ່ບໍ່? ແມ່ນ. ບາດໜຶ່ງນີ້ເປັນໂລ. ໂອ້ ບໍ່ແມ່ນເຈົ້າໄດ້ຜູ້ສາວບໍ່ ເຈົ້າຊ້ອນຂຽດ. ເປັນຈັ່ງໃດສາວລາວເຂດເມືອງນອງນີ້ກັບຢູ່ໃນຕົວເມືອງ ຕົວໃດໃຈດີກວ່າ ບ່າວໄຊ ທີ່ເຈົ້າເຄີຍຢູ່ໃນເມືອງ? ຂ້ອຍ ຂ້ອຍບອກວ່າເຂດນອກຈະດີກວ່າ. ເອີ ເຂດນອກເປັນຕາມ່ວນກວ່າ. ອັນນີ້ ແມ່ນ ຈຸດນີ້ມີສັນຍານບໍ່? ໂອ້ ສັນຍານໂທບໍ່? ໂທ ສັນຍານ ເອີ ສັນຍານເນັດກໍມີນ້ອງວ່າທຸກຄົນ. ຕອນນີ້ເຮົາຍ່າງປະມານ 7 ນາທີເດີທຸກຄົນເອີຍ ຍັງບໍ່ຮອດ. ກະໄປເບິ່ງນຳກັນທຸກຄົນ ຊິໝານຫຼືບໍ່ໝານ. ຖ້າບໍ່ໝານ ເຮົາກະເອົາເມືອຕົວເປົ່າໆຢ່າງດຽວ. ຖ້າໝານ ເຮົາກໍໄດ້ພັກກິນ. ນີ້ລະເຂົາເອີ້ນວ່າວິຖີຊີວິດຊາວລາວນອກທີ່ສຸດກັບຕົວເມືອງໜອງເຮົາ. ໝູ່ບ້ານນີ້ຈະເປັນໝູ່ບ້ານຂອງຊາວລາວຊົນນະບົດ ບ້ານຕາລີງ ໝູ່ບ້ານສັນຍານໂທລະສັບ ມັນກະຫາຈຸດມີຫຼືບໍ່ມີ ມີຫຼາຍຈຸດມີຫຼາຍບ່ອນເດີທຸກຄົນ. ມັນຊິຍາກແດ່ພີ່ນ້ອງເອີຍ ເຮົາຫາ. ອັນນີ້ເປັນຈຸດທີ່ມີສັນຍານໂທທຸກຄົນ. ທາງພຸ້ນຈະເປັນໝູ່ບ້ານ ເຫັນບໍ່ພີ່ນ້ອງ? ໝູ່ບ້ານທາງພຸ້ນນີ້ມັນກວ້າງເດ້ທຸກຄົນ. ແນມເບິ່ງທາງໃດກໍຈະເປັນພູເຂົາລ້ວນໆເລີຍພີ່ນ້ອງ. ເປັນຈັ່ງໃດ ສາວນິງ ຊິຮອດແລ້ວບໍ່? ຮອດຫົວແລ້ວເນາະ. ຈຸດມີກົກໄມ້ໄຜ່ຫຼາຍເດ້ທຸກຄົນ. ຊິໄປໄດ້ບໍ່ເນາະ? ນາໄມ້ໄຜ່ໜ້າຊິຍາກຫຼາຍເດ້. ສ່ວນຫຼາຍນີ້ເຂດນີ້ເຂົາເຈົ້າປ່ອຍງົວທຸກຄົນ ເຂົາເຈົ້າຢູ່ນານີ້ເຂົາເຈົ້າກະຊິອ້ອມໝົດ. ເບິ່ງແຕ່ບ້ານຄືໄກໆເລີຍເນາະ ບັດຍ່າງມັນກະໄກເຕີບຢູ່. ເສັ້ນທາງຄົດໄປຄົດມາບໍ່ ຈະວ່າໂກະຕົວໜຶ່ງ. ອ້າວ ຮອດຈຸດໝາຍເລີຍເດີທຸກຄົນເອີຍ. ຮອດແລ້ວບໍ່ນີ້ນະ? ຮອດຫ້ວຍທີ່ນ້ອງພາເຮົາຫາຜັກ. ໂອ້ ເຫັນຜັກກູດຫຼາຍໂລດເນາະ. ຫຼາຍເນາະ ຜັກກູດເນາະ. ແມ່ນ ແຕ່ກໍ ທຸກຄົນ ກໍໄມ້ໄຜ່ຫຼາຍ. ອັນນີ້ກໍຮອດບ່ອນນ້ອງເກັບຜັກເດີທຸກຄົນເອີຍ. ຄືຜັກຈາກທຳມະຊາດ ກໍຄືຜັກກູດທຸກຄົນ. ຖ້າເຫັນກໍຄືໄດ້. ຫອຍຫຍັງນີ້ນະ? ຫອຍກວາງບໍ່? ຫອຍງົວ. ຫອຍງົວ. ໂອ້ ກໍເລີຍຄິດວ່າກວາງຟານ. ໂອ້ ໂອ້ ເປັນຕາສະອອນເນາະ ຄົນຫຼາຍເນາະ. ແມ່ນ. ນີ້ໆໆ ພີ່ນ້ອງເຫັນບໍ່? ສົມພໍນ້ອງວ່າຜັກໂຄດຫຼາຍເລີຍ ນ້ອງກໍເລີຍເກັບເອົາ. ງາມເນາະ. ນີ້ລະວິຖີຊີວິດຊາວລາວ ດຳລົງຊີວິດບ້ານນອກບ້ານນາບ້ານເຮົາ ຫາກິນຕາມທຳມະຊາດ ຫາຜັກທຳມະຊາດ. ສົມພໍຄືສາວນິງເວົ້າວ່າບໍ່ເຄີຍກິນອາຫານທະເລເລີຍ ກິນແຕ່ຜັກ. ຄັນສ່ຳນີ້ບໍ່ໄດ້ເອົາບໍ່ນ້ອງ? ສ່ຳນີ້ບໍ່ໄດ້ເອົາບໍ່? ແກ່ແລ້ວ. ແກ່ແລ້ວ. ມັນຫຼາຍເດ້. ເອີ ວ່າຊະ ວ່າຊະ. ເອີ ໄປເທິງ ໄປ. ນີ້ທຸກຄົນ ເບິ່ງສະພາບເສັ້ນທາງນ້ອງໄປຫາຜັກ ກະແມ່ນຄືນ້ອງເວົ້າ ຖ້າບໍ່ໄດ້ຜັກ ໜ້າຊິບໍ່ກັບ. ອັນນີ້ລະເສັ້ນທາງ ເຫັນບໍ່? ໜ້າຊິລ່ອງປາແນ່ນອນ. ປາ ຂີ້ຫຍັງແຖວນີ້ເນາະ. ຕາດີນະ. ເອີ ປະສົບການ. ໄປທາງໃດກໍໄດ້ພໍເນາະ. ຫອຍປານີ້ສຳຄັນທີ່ສຸດເນາະ. ຫອຍປາຫຼາຍ ແມ່ນຫອຍປາ ຫອຍກວາງປາ. ເອົາ ເປັນຈັ່ງໃດເສັ້ນທາງ? ເບິ່ງພີ່ນ້ອງ ມີແຕ່ກໍໄມ້ໄຜ່ເບິດ. ໃນທີ່ສຸດເທີກໍພາຊັນບຸ. ເອີ ລອງດີເດີສາວນິງ ດຽວສົ່ງຂາດເດີ ອ້າຍຂີ້ຄ້ານຈະຫຍິບຊ່ອຍເດີ. ເອົາ ເສັ້ນທາງເຮົາເບິ່ງທຸກຄົນເອີຍ ບໍ່ແມ່ນເລື່ອງງ່າຍໆ ພີ່ນ້ອງ. ຊິໃຫ້ FC ໄດ້ຮັບຊົມວິຖີຊີວິດຊາວລາວ. ມີປາຫຼາຍບໍ່ຫ້ວຍນີ້ບໍ່ນ້ອງ? ຮະ? ສ່ວນຫຼາຍປາຫຍັງເຮົາໄດ້ຢູ່ນີ້ນະ? ອໍ ປາຄໍ່ເນາະ. ຊຸມພໍງາມ ໝູ່ບ້ານເຈົ້ານີ້ກິນປາຄໍ່ຫຼາຍເດ້. ກິນປາສີດຳມັນກໍຂາວ ສ່ວນບ້ານຂ້ອຍກິນປາຂາວມັນກໍດຳ. ຜັກອີ່ຫຍັງແດ່ຈຸດນີ້? ຜັກກິນໝົດບໍ່ແຖວນີ້ບໍ່? ໂອ້ ເອົາ ເບິ່ງ ໝົດແຮງແລ້ວທີມງານ ໄປບໍ່ລອດ. ບໍ່ຢາກປຽກໆ. ຂ້ອຍລະຄິດວ່າກົບກະໂດດ. ຜັກອັນນີ້ກໍເອົາໝົດເນາະ. ພາສາບ້ານເຈົ້າເອີ້ນຜັກຫຍັງນີ້ເນາະ? ຜັກຫຍັງ? ແບບ ຮະ ຕອງກະໂຈ. ຕອງກະໂຈ. ໂອ້ ບໍ່ໄດ້ອຶດແນວຢູ່ແນວກິນທຸກຄົນ. ເຂດນີ້ສຸດຍອດຫຼາຍເລີຍທຸກຄົນເອີຍ. ອາຫານທີ່ນ້ອງຫາຢູ່ຫາກິນ ເກັບຜັກອີ່ຫຍັງຕ່າງໆ ຕາມຫ້ວຍ ຕາມຮ່ອງໜອງບຶງໜອງເຊ. ນີ້ກໍແມ່ນເດ້ ບໍ່ເອົາບໍ່? ຄົນຫຼາຍແຖວນີ້ພີ່ນ້ອງ. ເວລາເຮົາກິນຜັກນີ້ ເຮົາຕົ້ມເອົາບໍ່ນ້ອງ? ແມ່ນ. ອໍ ກິນດິບບໍ່ໄດ້ເນາະ. ຜັກຕົວນີ້ກິນດິບໄດ້. ໂອ້ ຜັກອັນນີ້ກິນດິບໄດ້. ກິນກະລາບໄດ້ບໍ່? ໂອ້ ໄປທຸກຄົນ ໄປຕາມຕິດກ່ອນວິຖີຊີວິດນ້ອງ ນຳນ້ອງໆຫາຢູ່ຫາກິນກ່ອນ. ເອີຍ ເອົາ ຜູ້ໃດຢາກລົງນ້ຳ ບໍ່ຢາກລົງນ້ຳກໍຄືໄປເສັ້ນທາງນີ້. ຜູ້ໃດຢາກໄດ້ມືເຢັນໆ ຕ້ອງລົງນ້ຳ. ເບິ່ງທຸກຄົນ ບອມຕາກໍຊິໄປທາງບົກລະ. ໄດ້ຫຼາຍບໍ່ສາວນິງ? ບໍ່ໄດ້ເກັບຢູ່ເນາະ. ຜັກອີ່ຫຍັງພາສາບ້ານເຈົ້າເອີ້ນນີ້? ບັດລະຈວນ ຜັກກູດ. ໂອ້ ພັດລົມທຳມະຊາດສຸດຍອດຫຼາຍ. ນີ້ອາກາດຮ້ອນທຸກຄົນ. ໂອ້ ເຈົ້າຈະເອົາຍອດອ່ອນໆ ໄດ້ດີທຸກຄົນເດີ. ໂຄດຫຼາຍເດ້ ເປັນຕາສະອອນຫຼາຍ. ເອົາໄດ້ບໍ່ສ່ຳນີ້ບໍ່? ເອີ ເອົາ ນ້ອງໆວ່າກິນດິບໄດ້. ໂອ້ຍ ເຢັນບາດນີ້ ໂອ້ໂຫ ເຢັນ. ເອົາ ທີມງານເຮົາບຸກໄປເລີຍ. ມື້ອື່ນຢ່າລືມເດີ ມື້ອື່ນເຈົ້າໄປສັກຢູ່ເມືອງນອງນະ ບໍ່ໄຊ. ມີບໍ່? ມີໝ່ອງສັກບໍ່? ປ້າ ທຸກຄົນ ເປັນຕາສະອອນເລີຍ. ເບິ່ງນີ້ທຸກຄົນ ເຫັນບໍ່? ຄັນໃສ່ກັບນີ້ດັກໄວ້ໜ້າຈະໄດ້ໜູທຸກຄົນ. ສັດຍັງຫຼາຍເລີຍເຂດນີ້. ປ້າ ໜ້າຈະບໍ່ຕໍ່ ມັນຕໍ່ກັບນີ້ລະ ຕັ້ງຈົວເຕີອາກາ ອາການ ກູໃນ ໃນ ໃນ. ປ້າ ເບິ່ງທຸກຄົນ ຫອຍໜູທຸກຄົນເອີຍ. ໃສ່ ໄປໃສ່ກັບໄດ້ເດ້ ນີ້ເດ້. ອ້ອຍ ອ້ອຍຫ້າມຍິງກໍໄດ້. ເບິ່ງນີ້ນີ້ ມື້ຄືນນີ້ໂລດມານ້ອງ. ໄປບໍ່ມື້ແລງເຮົາ ກັບໜູໜູຫຼາຍ. ເອົາ ເອົາ ເກັບຜັກກ່ອນ. ຕອນຕາເນມ ເອີ ສ່ຳນີ້ນ້ອງເອົາໄດ້ທຸກຄົນ. ນີ້ ເອົາອ່ອນໆສ່ຳນີ້ເດ້. ຄັນແກ່ໆນ້ອງກໍບໍ່ໄດ້ເອົາ ເພາະວ່າຢູ່ບ້ານຂອງນ້ອງບໍ່ໄດ້ອຶດຜັກແນວກິນ ນ້ອງກໍເລີຍເອົາອ່ອນໆສ່ຳນີ້ທຸກຄົນ. ຄັນບ້ານບ່າວຕາສ່ຳນີ້ກໍເອົາເບິດ ອ່ອນໆສ່ຳນີ້. ແຕ່ໝູ່ບ້ານຂອງນ້ອງຜັກມັນຫຼາຍ ນ້ອງກໍເລີຍເລືອກເອົາ. ອ່ອນຫົວມັນເນາະ ຕົວໃຫຍ່ໆເລີຍ. ເອົາ ລະວັງເດີ ລະວັງເດືອນເດີ. ທີມງານເຮົາອອກຕົດເລີຍເນາະ. ບ່າວຊາຍນີ້ບໍ່ໄດ້ແລ້ວ. ເບິ່ງເສັ້ນທາງທຸກຄົນ. ບ້ານເອົາຜັກກະໂພດທຳມະຊາດເລີຍທຸກຄົນເອີຍ. ທຳມະຊາດທີ່ ຜັກນີ້ນ້ອງກໍຊິເອົາແຕ່ຍອດງາມໆ ເພາະວ່າມັນບໍ່ອຶດເດ້. ເຢັນຫຼາຍເນາະ ບ່າວຊາຍ ຈຸດນີ້ເນາະ. ເອີ ມ່ວນຫຼາຍ. ນີ້ກໍຊິຮອດດົງແລ້ວທຸກຄົນ. ອ່ອນສ່ຳນີ້ກໍນ້ອງບໍ່ເອົາເດ້ ສ່ຳນີ້ເດ້. ແມ່ນ ນີ້ທຸກຄົນ ນ້ອງບໍ່ເອົາເລີຍສ່ຳນີ້. ດຽວເອົາແຕ່ ເອົາໂຕອ່ອນໆ ເອົາໂຕງາມໆ ນ້ອງວ່າ. ຄັນເລືອກຜູ້ບ່າວກໍເລືອກຜູ້ຫຼໍ່ໆເດ້. ແມ່ນ ແມ່ນບໍ່ສາວໜຶ່ງ? ຄັນຜູ້ບ່າວເຈົ້າຊິເລືອກຫຼໍ່ ຫຼືວ່າເຈົ້າຊິເລືອກຄົນທີ່ຈິງໃຈ? ບໍ່ຫຼໍ່ກໍໄດ້ ເລືອກຄົນຈິງໃຈເນາະ. ນີ້ ສ່ວນສາວດວນເດ້ ຊິເລືອກແບບໃດຜູ້ບ່າວນະ ສະເປັກເຈົ້າ? ຮະ ເລືອກຜູ້ບ່າວຫຼໍ່ບໍ່? ບໍ່ຮູ້ ເພິ່ນວ່າບໍ່ຮູ້ເດີ. ສາວໜິງລະວັງໄດ້ ກົກໄມ້ຫັກໄດ້ທາງນັ້ນເດ້. ເບິ່ງທຸກຄົນ ສຸດຍອດເລີຍ ອຸດົມສົມບູນ ປ່າເຂດນີ້ ເຢັນຫຼາຍເລີຍ.